ອັນນີ້ເຮົາຈະມາຫຍິບລະບາຍໂຕໂສ້ຢູ່ໜ້າເອິກຂອງເຮົາເນາະ. ແຜ່ນນີ້ ເປັນແຜ່ນນີ້ເນາະ. ເຮົາມີສອງຊັ້ນ ເຮົາມີເນີ້ຍ ເຮົາຈະດຶງໃຫ້ ເຮົາມີຊັບໃນເນາະ ໝາຍຄວາມວ່າຊັບ ມີສອງຊັ້ນ ຊັບໃນ ແລ້ວສີດຳຈັ່ງຊີ້ນະ. ກ່ອນອື່ນໝົດ ໂຕໃດທີ່ວ່າເຮົາຈະຫຍິບໃສ່ຂ້າງຫັ້ນ ເຮົາຕ້ອງຫຍິບໃຫ້ເຫັນດ້າຍອອກມາ ຫຼືວ່າກິ້ງອອກເນາະ. ໂຕນີ້ແມ່ນວິທີງ່າຍໆໜຶ່ງ ເຮົາຫຍິບດ້າຍ ໂຕນີ້ເປັນຂ້າງເນາະ ໂຕນີ້ເປັນອັນຄໍ ເຮົາຫຍິບດ້າຍຈັ່ງຊີ້ ຫຍິບດ້າຍເພື່ອໃຫ້ມັນອອກ ໃຫ້ມັນຊອດຢູ່ເທິງ ເພື່ອຈັກໜ້ອຍເຮົາຈຶ່ງຮູ້ວ່າເສັ້ນເອິກເປັນເສັ້ນໃດ ຫຼືວ່າເຮົາມີຜ້າແຂງແລ້ວ ເຮົາກໍເດົາຕາມຜ້າແຂງກໍໄດ້ ເພື່ອສ່ວນຫຼາຍຫັ້ນ ໂຕນີ້ຜ້າມັນຍືດເນາະ ກໍເລີຍໄດ້ເອົາເຈ້ຍຈັ່ງຊີ້ ເອົາເຈ້ຍຈັ່ງຊີ້ຮອງລຸ່ມ. ຈື່ໄວ້ວ່າຜ້າໂຕໃດທີ່ອອກຍືດໆຫັ້ນ ແມ່ນເອົາເຈ້ຍຮອງເນາະ ແລ້ວເຮົາຫຍິບຫັ້ນຈະບໍ່ຫຍໍ້ລະ ຈະບໍ່ດຶງດ້າຍແລ້ວ. ຢາກກິ້ງກໍກິ້ງໃຫ້ຊອດເນາະ ແຕ່ໂຕນີ້ຫັ້ນບໍ່ໄດ້ກິ້ງ. ບ່ອນນີ້ຈະເປັນ ແຖວນີ້ຈະເປັນໄຫຼ່ ໂຕນີ້ຈະເປັນຄໍນະ ກໍມາເຈາະ. ບ່ອນນີ້ແມ່ນບ່ອນນີ້ເນາະ ໂຕນີ້ເປັນຂ້າງເນາະ ແລ້ວໂຕນີ້ເປັນຄໍນີ້ ເຮົາຈະມາຫຍິບດຶງ. ກ່ອນອື່ນ ໂຕນີ້ເຮົາຈະຈີກເຈ້ຍຈັ່ງຊີ້ອອກ. ແລ້ວເຮົາຈະມີສອງຊັ້ນເນາະ ຄືແບບນີ້. ເອົາຊັ້ນນີ້ນີ້ໄວ້ແບບນີ້ເນາະ ແລ້ວກໍເອົາຊັ້ນໂຕນີ້ ແລ້ວກໍເປັນບ່ອນໃດ ເປັນບ່ອນໃດໂຕລະບາດນີ້ ເປັນແນວນີ້. ແລ້ວເຮົາຈະຫຍິບເນາະ ຫຍິບນີ້ແມ່ນເຮົາຫຍິບໂຕນີ້ ຫຍິບຕັ້ງແຕ່ນີ້ເນາະ ຫຍິບບ່ອນນີ້ດຶງດ້າຍ ແລ້ວກໍອອກມານີ້ລະພໍເນາະ. ສະນັ້ນເຮົາຈະມາຫຍິບເລີຍ. ກ່ອນເຮົາຈະຫຍິບຫັ້ນ ເຮົາຈະໃຊ້ເຂັມຊ່ວຍກ່ອນ ຄືມັນພໍ ບໍ່ໃຫ້ມັນຫຼຸດອອກ. ເອົາເບື້ອງງາມໃສ່ເບື້ອງງາມເນາະ ແປງດີໆ ແປງແນວນີ້. ແລ້ວໂຕນີ້ມັນແຫຼມໆ ເຮົາຈະມີວິທີແກ້ໄຂແນວໃດ ດຽວຈະມາສອນເນາະ ວ່າຢາກໃຫ້ມັນດຶງ ເວລາເຮົາຫຍິບໄດ້ມາແລ້ວໃຫ້ມັນເປັນຮູບຄືທີ່ເຮົາແຕ້ມເນາະ. ໂຕນີ້ແມ່ນຂີ້ແຮ້ ໂຕນີ້ແມ່ນໄຫຼ່ນີ້ ໂຕນີ້ຫັ້ນເຮົາຈະຫຍິບແບບນີ້ ເພາະວ່າເຮົາຈະເອົາໄປເຂົ້າກັບຂີ້ແຮ້ເນາະ. ເຮົາກໍຈະເອົາເຈ້ຍຮອງຄືເກົ່າ ເອົາເຈ້ຍຮອງຄືເກົ່າ. ໂຕນີ້ຜ້າມັນຍືດເນາະ ເຮົາກໍຈະຫຍິບແບບນີ້. ບໍ່ຕ້ອງຫຍິບໃກ້ໆ ເຈ້ຍເກົາແຂງນີ້ເນາະ ຫຍິບໃຫ້ອອກມາປະມານ 1 ເຂັມ ໄດ້ຄ່ະ. ໂຕນີ້ເປັນຕອນຄ່ຳແລ້ວເນາະ ຈະເຫັນບໍ່ຄ່ອຍແຈ້ງປານໃດ ແຕ່ວ່າກໍຢາກມາຖ່າຍໃຫ້ເບິ່ງເນາະ. ໂຕນີ້ມາຮອດບ່ອນນີ້ ວິທີແກ້ ວິທີຊ່ວຍເນາະ ຊ່ວຍໃຫ້ມັນຫຍິບສະບາຍເນາະ ແບບນີ້. ຈະຮອດບ່ອນທີ່ເຮົາຈະອ້ຽວເນາະ ໃຫ້ຢຸດກ່ອນ ແລ້ວກໍເອົາດ້າຍເນາະ ດຶງດ້າຍແບບນີ້ ດຶງດ້າຍ ແລ້ວກໍເອົາດ້າຍນີ້ກັບເປັນສອງເສັ້ນ ແລ້ວກໍຍັດໄປບ່ອນນີ້. ເຮົາເອົາດ້າຍນີ້ເນາະ ຍັດໄປແຜ່ໂຕນີ້ຂຶ້ນ ແລ້ວກໍຍັດໄປຫາເຂັມ ແລ້ວເວລານີ້ເຮົາດຶງໃຫ້ມັນເຄັ່ງໆໄປຕາມເສັ້ນເຂັມ ແລ້ວກໍປັບດ້າຍຖີ່ເນາະ ເປັນດ້າຍຖີ່ ແລ້ວກໍໄປເຂັມໜຶ່ງ ເວລານີ້ເຮົາໄດ້ລະ ເຮົາກໍຈະກໍໄດ້ເຂັມລະນີ້ ຕົວນີ້ນີ້ ເຮົາດຶງແລ້ວມັນກໍບໍ່ໄດ້ລະ. ເຮົາຈະອ້ຽວມາຈັ່ງຊີ້ ແລ້ວເອົາມືນີ້ ກໍຖ່າຍເດ້ໆ ຜູ້ຕ້ອງເບິ່ງລະ ເອົາມືນີ້ໄປດຶງດ້າຍເນາະ ດຶງດ້າຍມາແບບນີ້ ແລ້ວກໍເອົາດ້າຍນີ້ພັນເຂົ້າໃນ. ບັດນີ້ຕ້ອງແປງໃຫ້ດີໆເນາະ ພັນເຂົ້າໃນ ຕ້ອງມາເປັນເຈົ້າ ພັນເຂົ້າໃນໃຫ້ດີໆແບບນີ້ ແລ້ວເຮົາກໍກ້ຽວ ນີ້ ແລ້ວກໍຫຍິບປົກກະຕິເນາະ ຫຼັງຈາກທີ່ເຮົາດຶງດ້າຍໝົດລະ. ແລ້ວກໍແປງຄືນໃໝ່ ວ່າມັນເປັນແນວໃດແລ້ວ ຖ້າດຽວນີ້ນີ້ ໃຫ້ມັນຢູ່ ບໍ່ໃຫ້ຜ້າໂຕໃນມັນຈ່ອງເນາະ ຫຼືວ່າໂຕເທິງຈ່ອງ ວາງໃຫ້ໄປຕາມທຳມະຊາດຂອງມັນແບບນີ້ ແລ້ວກໍອ້ຽວ ກໍມາຫາຂ້າງ ສຸດໃນ ເພາະວ່າໂຕນີ້ເຮົາຈະເອົາເຂົ້າແອວເນາະ ເຮົາບໍ່ຫຍິບ. ແລ້ວກໍໂຕນີ້ມັນຕໍ່ໃສ່ຂ້າງ. ແມ່ນໃຜຕິດຕາມໂຕເວລາແຕ້ມພຸ້ນແຫຼະເນາະ ຮູ້ວ່າໂຕນີ້ແມ່ນບ່ອນໃດ ກໍຕັດແນວນີ້. ຖ້າມີເຈ້ຍນີ້ກໍດຶງເຈ້ຍອອກ ອອກແບບນີ້. ໂອ້ ເຈົ້າຢ່າຂີ້ຮ້າຍແທ້. ນີ້ ຕັດອອກແນວນີ້. ທີນີ້ກໍບໍ່ຕ້ອງຈົ່ງຫຼາຍເນາະ ຈົ່ງຫຼາຍກໍບໍ່ດີປານໃດ ເພາະມັນຈະໜາ ແບບນີ້. ແກັບ ແກັບໄດ້ແນວໃດກໍແກັບເນາະ ແກັບໃກ້ໆເສັ້ນຂອງມັນ ໂຕນີ້ກໍແຮ່ງແກັບ. ບໍ່ຕ້ອງໄປຕັດເສັ້ນດ້າຍເດ້ເນາະ ໃຫ້ໃກ້ໆເນາະ ໃກ້ໆແລ້ວກໍພໍ. ບ່ອນໃດທີ່ໂຄ້ງໆຫັ້ນໃຫ້ແກັບຖີ່ໆເນາະ. ຫຼັງຈາກທີ່ເຮົາແກັບໄດ້ລະ ເຮົາກໍຈະມາເຕັງມັນກ່ອນ. ເຕັງເບື້ອງທີ່ວ່າເປັນສາກ ແຜ່ມາແນວນີ້ ແຜ່ມາແນວນີ້ແລ້ວກໍເຕັງ ແຜ່ມາແນວນີ້ເຕັງ. ເຕັງນີ້ເຮົາຈະເຕັງໄດ້ຫ່າງກໍໄດ້ເນາະ. ມາຫຍິບຕອນຄ່ຳແລ້ວບໍ່ຄ່ອຍເຫັນ. ເຕັງເທົ່າທີ່ເຮົາເຕັງໄດ້. ຕົວໃດທີ່ເຕັງບໍ່ໄດ້ກໍບໍ່ຕ້ອງໄປບັງຄັບມັນຫຼາຍ. ເວລານີ້ ປຶບ ປຶບ ເຕັງໄດ້ແນວໃດແລ້ວກໍເຕັງມາ. ເອົາໂຕເສດເຫຼືອນີ້ເນາະ ໄປຫາເບື້ອງສາກ ປີ້ນໄປຫາສາກ ແລ້ວກໍເຕັງແນວນີ້ ແນວນີ້ ນີ້ ແລ້ວເຮົາກໍຊິມາດຶງ. ທີນີ້ມາຮອດຂັ້ນຕອນດຶງແລ້ວ ເຮົາຈະເອົາມືຂອງເຮົານີ້ ພັບເປັນຫຼ່ຽມເນາະ ເປັນຫຼ່ຽມກ່ອນ ພັບເປັນຫຼ່ຽມ ແລ້ວກໍເອົາມືນີ້ຢ້ຳ ຢ້ຳແນວນີ້ ກໍປີ້ນອອກມາ. ແລ້ວເຮົາກໍມີເສັ້ນດ້າຍເນາະ ເສັ້ນດ້າຍນີ້ຈະເປັນຕົວຊ່ວຍດຶງແບບນີ້ ນີ້ ເຫັນບໍ່? ເຫັນເສັ້ນດ້າຍບໍ່? ເສັ້ນດ້າຍນີ້ແມ່ນເສັ້ນດ້າຍເມື່ອກີ້ນີ້ເຮົາຍັດເຂົ້າໄປເນາະ ນີ້ ແລ້ວກໍບ່ອນນີ້ມັນຈະແຫຼມ ແຫຼມເນາະ ນີ້ ມັນກໍຈະໄດ້ຮູບຊົງທີ່ເຮົາແຕ້ມ ນີ້ ເພາະວ່າຫຼາຍຄົນນີ້ ມັກຈະຖາມ ສົ່ງຂໍ້ຄວາມມາວ່າໃຫ້ສອນວິທີຫນີບແດ່ເນາະ. ມັນຈະເປັນຮູບຊົງແບບນີ້. ນີ້ ທາງນີ້ກໍເປັນຂີ້ແຮ້ແດ່ ລາຍແດ່. ອັນນີ້ຮອບຄໍ ອັນນີ້ແມ່ນຂ້າງ ແລະ ອັນນີ້ແມ່ນໂຕທີ່ເມື່ອກີ້ທີ່ເຮົາຍັດເສັ້ນດ້າຍເຂົ້າໄປ ເຮົາຈະເຫັນເສັ້ນດ້າຍເນາະ ເສັ້ນດ້າຍຢູ່ນີ້. ແລ້ວໂຕນີ້ຈະເປັນໂຕຊ່ວຍເນາະ ຊ່ວຍໃຫ້ເຮົາດຶງດ້າຍແຫຼມງາມ. ມີແຕ່ເປັນແນວນີ້ ແລ້ວເຮົາໄປລີດໃຫ້ງາມໆ ແລ້ວກໍເອົາໄປເຂົ້າໃສ່ຄໍ ເຮົາໄປເຂົ້າໃສ່ຄໍແລ້ວກໍໄດ້ເນາະ. ເວລາມັນມ້ວນກັບຄືນມາຈັ່ງຊີ້ ມັນຈະເຫັນທັງລຸ່ມນີ້ ແລ້ວກໍມີໂຕຊັບໃນຂອງມັນ. ໂຕນີ້ກໍຜ່ານໄປເນາະ ສຳລັບໂຕນີ້. ມີແຕ່ຈັກໜ້ອຍຫຍິບກີບຫຍິບຫຍັງແລ້ວຊິມາຂັດໃຫ້ເບິ່ງຕໍ່ເນາະ. ແຜ່ນນີ້ຫຼັງຈາກທີ່ເຮົາຫຍິບປີ້ນມາໄດ້ແລ້ວເນາະ ເຮົາກໍເອົາໄປລີດ ແລ້ວກໍງາມໆມາຈັ່ງຊີ້ ແລ້ວເຮົາເອົາມາຂັດເຂັມໝຸດໃສ່ກັນ ແລ້ວເຮົາຈະເອົາໄປຫຍິບຕິດກັນເລີຍເນາະ. ໂຕນີ້ຈະເປັນສອງຊັ້ນຄືໂຕນີ້ເນາະ ຈະເປັນແບບນີ້ເນາະ. ເຮົາກໍມາວາງໂຕນີ້ ວາງແນວນີ້ ກໍມາຂັດເຂັມໝຸດຕາມຮອຍເນາະ. ໂຕນີ້ເຮົາກິ້ງ ຫຼືວ່າເຮົາຫຍິບໄວ້ກ່ອນລະ. ເສັ້ນນີ້ຫານີ້ເຮົາໄດ້ແລ້ວເນາະ. ໂຕນີ້ເປັນໄຫຼ່ ໂຕນີ້ເປັນຄໍ ໂຕນີ້ເປັນຂ້າງ. ເຮົາຈະເອົາໄປຫຍິບໃຫ້ມັນຕິດກັນເລີຍ ໃຫ້ມັນຕິດກັນເລີຍເນາະ. ສະນັ້ນເຮົາໄປຫຍິບເລີຍ. ໂຕໃດເປັນບ່ອນຂີ້ແຮ້ ໂຕນີ້ຂີ້ແຮ້ ຂີ້ແຮ້ມັນມາແຕ່ພີ້ມາ ເຮົາກໍຫຍິບຂີ້ແຮ້ໃຫ້ເລີຍ. ມາຫາບ່ອນເປັນແບບນີ້. ຮອດແລ້ວ ຍັງບໍ່ໄດ້ຮອດເນາະ. ຫຍິບຕິດກັນເລີຍ. ດຳກັບດຳເນາະ ຕານີ້ຈະບໍ່ເຫັນລະ. ຕິດກັນເລີຍ. ໂຕນີ້ເປັນຂ້າງ ໂຕນີ້ຫາຂ້າງ ຫຼືວ່າຢາກຫຍິບຕິດໜ້ອຍໜຶ່ງກໍໄດ້ເນາະ ປະມານນີ້ ປະມານນີ້ ເປັນຈຸດເປັນຈຸດໄປກໍໄດ້ ພຽງບໍ່ໃຫ້ມັນອອກຈາກກັນ ຄືໂຕນີ້ເນາະ. ຖ້າເຮົາໄດ້ຈັ່ງຊີ້ ຂ້າງເຮົາກໍຈົ່ງນິ້ວທຳມະດາ ຕາມປົກກະຕິເລີຍເນາະ. ຂ້າງ ບ່ອນນີ້ໂຕໃດບໍ່ງາມ ກຽນອອກກ່ອນໂລດ. ເພາະນັ້ນເຮົາຈະໄປເຂົ້າກັບຄໍເນາະ ໄລ່ ແລ້ວກໍໄປເຂົ້າກັບຄໍ ນີ້ເປັນແຖວຂີ້ແຮ້. ມີແຕ່ເຮັດແນວນີ້ເນາະ. ຫຼັງຈາກຕໍ່ໄປ ເຮົາຈະເອົາມາໃສ່ຄໍ ໃສ່ຄໍເລີຍ. ຄືໂຕນີ້ເປັນແຜ່ນໜ້າເນາະ. ໂອ້ຍ ມັນຫຼາຍໂພດ ຈັກໜ້ອຍຄ່ອຍຖ່າຍຕໍ່. ໂຕນີ້ເຮົາຫຍິບໄດ້ແລ້ວເນາະ ເຮົາຫຍິບຕິດກັນໄດ້ລະ. ໂຕນີ້ເປັນເກາະ ແຂນດຽວເນາະ. ໂຕນີ້ເຮົາຫຍິບຕັດຕິດຕໍ່ກັນລະ ຕິດຕໍ່ກັນໄດ້ແລ້ວ. ຄືດັ່ງໂຕນີ້ ເຫັນບໍ່ນໍ? ໂຕນີ້ເປັນແຂນດຽວຈັ່ງຊີ້ເນາະ ເປັນແຂນດຽວແບບນີ້. ແລ້ວບ່ອນນີ້ແມ່ນເຮົາຈະມາໃສ່ຜູກກັບໂຕນີ້ ຜູກກັບໂຕນີ້ແບບນີ້ເນາະ. ເຮົາຈະມາຂັດເຂັມໝຸດແບບນີ້. ໂຕນີ້ໃຫຍ່ເທົ່າກັນເນາະ ເອົາໂຕໃດໃສ່ໂຕໃດກໍໄດ້ເນາະ. ໂຕນີ້ຈະເປັນລາຍ ເຮົາກໍຂັດເຂັມໝຸດໃສ່ ມັນຈະມີຮອຍກິ້ງຂອງມັນຢູ່ໃນນີ້ ເຮົາກໍຈະເອົາໄປໃສ່ຮອຍກິ້ງຂອງແຕ່ລະຜືນຫັ້ນ. ໂຕນີ້ແມ່ນເຮົາບັງຄັບມາໃສ່ຂ້າງເນາະ ເວລາເຮົາໃສ່ແລ້ວມັນຈະຟູເອງ ຂ້າງໃສ່ຂ້າງ. ຂັດດີໆ ແລ້ວກໍໄປຫຍິບຕິດໃສ່ນຳກັນ ແລ້ວຄ່ອຍໃສ່ສາກ ຈຶ່ງໃສ່ສາກ ແລ້ວກໍໄລ່ສະເລ່ຍມາ. ໂຕນີ້ນີ້ ມັນຫຍຸ້ງຍາກ ເຮົາຕັດໃຫ້ມັນເຫຼືອ 0.5 ຕາມເສັ້ນກິ້ງ. ມືດເນາະ ດຳກັບດຳນີ້ບໍ່ເຫັນຫຍັງເລີຍ. ຄ່ອຍໆເບິ່ງໄປ ຄືແບບນີ້ ແລ້ວກໍຄ່ອຍໆຂັດ. ຜ້າໂຕນີ້ຫຍິບຍາກ ຫຍິບຍາກເນາະ ເພາະວ່າມັນອອກໜຽວໆ ແລ້ວເຮົາຂັດເຂັມໝຸດ ຫຍິບກໍຍາກຄືກັນ ຫຍິບກໍຍາກ ຍາກ ຕ້ອງໄດ້ໃຈເຢັນໆເນາະ. ເຮົາຈະຂັດແນວນີ້ ຈົນມັນແລ້ວພຸ້ນແຫຼະ. ເຮົາຈະເນັ້ນໃສ່ໂຕນີ້ຫຼາຍ ໂຕອັນຜ້າແຂງນີ້ຫຼາຍເນາະ ເພາະວ່າຜ້າທາງໃນຫັ້ນ ຖ້າແມ່ນໃຜທີ່ເຮັດເນາະ ເຮັດມາແລ້ວທາງໃນມັນເຫຼືອຫຼາຍກວ່າ ໝາຍຄວາມວ່າທາງໃນເສັ້ນແບບແຜ່ນເສື້ອນີ້ຍືດເນາະ ແຜ່ນເສື້ອນີ້ຍືດ ແລ້ວເຮົາກໍຄ່ອຍໆຂັດຂຶ້ນມາໃສ່ ເຮົາບໍ່ຕ້ອງໄລ່ສະເລ່ຍເດີ. ຖ້າເຮົາຈະອີງຕາມໂຕໄລ່ສະເລ່ຍນີ້ ຈະເຮັດໃຫ້ເສື້ອນີ້ເຫຼືອຫຼາຍ. ຄ່ອຍໆເນາະ ຕ້ອງໃຈເຢັນໆ ເຫັນຢູ່ເນາະ. ສີດຳນີ້ຈະບໍ່ຄ່ອຍກິນເຈ້ຍກິ້ງຫຼາຍ ລີດຖືກຄວາມຮ້ອນແລ້ວມັນຈະອອກໝົດເນາະ ກໍເລີຍຕ້ອງໄດ້ຄ່ອຍໆເບິ່ງ. ນີ້ເຮົາບໍ່ແມ່ນເຄື່ອງໂຫຼເນາະ ເຮົາຈຶ່ງຄ່ອຍໆຫຍິບໄປ. ສ່ວນເຄື່ອງໂຫຼນີ້ເຂົາເຈົ້າຈະເນັ້ນໂຕໄວເນາະ ເຂົາເຈົ້າຈະບໍ່ມີກິ້ງເລີຍ ເຂົາເຈົ້າຈະຫຍິບໄປເລີຍ. ເຮົາມາຂັດໃສ່ນຳກັນຄືແບບນີ້ໄດ້ໝົດລະ. ເຮົາກໍຈະມາຫຍິບຕາມລາຍແດ່ ລາຍນີ້ກໍໄດ້ຫຍິບຄືກັນ. ລາຍຫາຂີ້ແຮ່ເນາະ ເກັ່ງແທ້ ເບບີຂອງມາມີນະ. ມັນຈະເປັນຫຍິບເລີຍ ຄືບ່ອນລາຍນີ້ ເປັນຫຍິບຕິດໃສ່ລາຍເລີຍ. ຫຼາຍຂັ້ນຕອນເນາະ. ກ່ຽວມາ. ຍັງເຫຼືອສາບອີກ. ແມ່ນໃຜທີ່ເກັ່ງ ເຮົາສາບເທື່ອດຽວກັບຕອນນີ້ເລີຍກໍໄດ້ເນາະ. ຈະນີ້ເປັນຂ້າງ ຕັ້ງແຕ່ນີ້ລົງມາເຮົາຈະໄດ້ຂ້າງ. ໄປໃສ່ເອິບ ຫຼືວ່າໃສ່ເບິ່ງຕົວຈິງກັນເລີຍ. ມັນຈະອອກມາໜ້າຕາລັກສະນະແບບນີ້. ໂອ້ ນີ້ ຄວາມຈິງໂຕນີ້ຫັ້ນເປັນເບີນ້ອຍເນາະ ອັນນີ້ເອິກໃຫຍ່ໂພດ. ບ່ອນນີ້ເປັນຂ້າງໆ ຊິມີອັນນີ້ເນາະ ອັນນີ້ກໍຢູ່ລະດັບນີ້ ແຕ່ວ່າອັນນີ້ຕຸ້ຍເນາະ. ເປັນຮູບຊົງແນວນີ້. ນີ້ຈະຢູ່ປະມານນີ້ເນາະ ແບບນີ້.